ໄກ່ຕໍ່ຂັນຢູ່ທຸກຄົນ. ແຕ່ກ່ອນນີ້ຂັນໃຊ້ເວລາບັກດົນເນາະ ປະມານ 7 ຫາ 8 ນາທີ ເກືອບ 10 ນາທີທຸກຄົນ. ແລ້ວຫຼັງຈາກທີ່ໄກ່ຕໍ່ຂັນເນາະ ໄດ້ 4-5 ບາດ ອາລີໄດ້ຍິນສຽງຄົນຕັດໄມ້ຢູ່ນີ້ ເຂົາເຈົ້າໜ້າຈະມາຕັດໂຕນີ້ທຸກຄົນ. ໜ້າຈະມາຕັດໃບຕອງເນາະ ເພື່ອໃຫ້ມັນປົ່ງອອກອີກ ແລ້ວກະມີປີອອກມານະ ເພາະວ່າມັນເປັນປີກ້ວຍ ເປັນກ້ວຍປ່າເນາະໂຕນີ້. ແລະອີກຢ່າງມັນກະປົ່ງໃບອີກຕື່ມບາດໜຶ່ງ ມັນຈະງາມທຸກຄົນ. ນີ້ເຂົາເຈົ້າຢູ່ນີ້ ຕອນນີ້ອາລີເລີ່ມບໍ່ໝັ້ນໃຈແລ້ວ ເພາະວ່າມັນມໍສວນເຂົາເຈົ້າແດ່ເນາະ. ເລີ່ມບໍ່ໝັ້ນໃຈ ຢ້ານເຂົາເຈົ້າຊິມາມອຍນະ. ສະນັ້ນແລ້ວ ອາລີວ່າອາລີຊິລົງໄປ. ເສຍດາຍທຸກຄົນ ອາລີກະວ່າຊິມາເຮັດຄລິບເນາະ ຖ້າວ່າໄກ່ປ່າບໍ່ມາເຂດນີ້ນະ ມັນຈະມີຮອກ ຮອກມາ ອາລີກະຊິຍິງຮອກເລີຍ ເພື່ອວ່າມາຝຶກໄກ່ເນາະ. ອັນນີ້ຈະເປັນຄັ້ງແລກທີ່ເຂົ້າມາໃນປ່າເນາະ ແຕ່ກະໃຊ້ເວລາດົນເຕີບ ປະມານ 20 ປາຍ ເຂົ້າ 30 ນາທີ ອາລີຍ່າງຂຶ້ນມາເນາະ. ນີ້ທຸກຄົນ ມັນກະເປັນປ່າແບບນີ້ແລ້ວ. ເປັນປ່າແບບນີ້ ແຕ່ວ່າມັນຢູ່ມໍບ້ານ ມັນຍ່າງຂຶ້ນມາ 20-30 ນາທີ ມັນກະບໍ່ໄດ້ມໍທຸກຄົນ. ແຕ່ວ່າອັນນີ້ມັນຈະເປັນພູສູງເນາະ ພູສູງແລ້ວເປັນເນີນລົງໄປນະ. ແລ້ວໂຕທີ່ມັນຢູ່ທາງລຸ່ມ ຂັນທາງລຸ່ມເນາະ ມັນຂັນທາງລຸ່ມແລ້ວ ບາດນີ້ຢູ່ເທິງມັນຈະໄດ້ຍິນດີຫັ້ນນະ. ບາງຄົນກະບໍ່ເຂົ້າໃຈວ່າ ຄືວ່າຕໍ່ມໍບ້ານແທ້ ບໍ່ແມ່ນເອົາໄກ່ຕົວເອງມາລໍ້ບໍ? ຢາກໃຫ້ຮູ້ວ່າມັນເປັນພູລົງໄປ. ໂອເຄເນາະ ອາລີຊິກັບລະ ບໍ່ໝັ້ນໃຈ. ຄິດວ່າໂຕນີ້ໜ້າຈະບໍ່ຕໍ່ອີກເລີຍເນາະ ຈະປ່ອຍໃສ່ໄກ່ແມ່ຢ່າງດຽວພີ່ນ້ອງ ປ່ອຍໃສ່ໄກ່ແມ່ຢ່າງດຽວ ເນື່ອງຈາກວ່າມັນບໍ່ຂັນເນາະ ມັນບໍ່ຂັນແດ່ ແລ້ວກະຖ້າມີໄກ່ປ່າມາຂັນມໍ່ໆ ມັນໜ້າຈະບໍ່ຕອບເລີຍທຸກຄົນ ມັນໜ້າຈະຫຼອບ ມັນໜ້າຈະຢ້ານເລີຍເນາະ. ອາລີຈະເອົາໂຕນີ້ອອກ ເອົາບັກນີ້ອອກເນາະ ເອົາບັກນີ້ມາຄ້ອນໄວ້. ສ່ວນອັນນີ້ແມ່ນພໍ່ມັນ ແຕ່ວ່າພໍ່ມັນເອົາມາຕໍ່ຍາມໃດກໍໄດ້ເນາະ ຈັບແລ້ວກໍໄປຕໍ່ເລີຍໂຕນີ້ ບໍ່ຖ້າຄ້ອນ ບໍ່ຖ້າຫຍັງເນາະ ໂຕນີ້ຈັບອອກໄປຕໍ່ເລີຍ. ໂຕນີ້ຕ້ອງຄ້ອນໄວ້ຫ້າວໆເນາະ ຈຶ່ງຊິຕີປີກ ເນື່ອງຈາກວ່າອາລີໄປຕໍ່ແລ້ວພາດຫຼາຍໂຕເນາະ ແລ້ວມັນກໍຕື່ນສຽງປືນສຽງຫຍັງແດ່ຊີ້ນະ ຕ່າງໆເນາະ ມັນໄປປ່າມັນບໍ່ຢາກຕີປີກທຸກຄົນເນາະ. ອາລີຈຶ່ງເອົາມາຄ້ອນອີກຕື່ມບາດໜຶ່ງເນາະ ປະມານ 2 ອາທິດແລ້ວອາລີໄປຕໍ່ເນາະ ຕີປີກດັງຄືເກົ່າແຫຼະ. ອັນນີ້ສຳລັບໄກ່ແມ່ເນາະ ໄກ່ແມ່ທີ່ວ່າມີຫຼາຍຄົນຖາມເນາະ ອາລີວ່າ ອັນນີ້ມັນພ້ອມປະສົມລະ ສີ່ໃບເນາະ ແມ່ງາມເລີຍ.